ສ່ອງເບິ່ງແລ້ວບໍ່ຫູ? ໂດຍ ແມງຈັກແມງຫຍັງເຂົາ. ຮະ? ແມງ ໂດຍ ແມງ ອອກແລ້ວບໍ່? ຍັງຢູ່ໃນ. ເຮີ້ຍ ຄືບໍ່ໄປເອົາລູກ ພາໄປເອົານັ້ນນະ. ມັນຕາຍແລ້ວເດ້. ຕາຍກໍຕ້ອງ ໂອ້ຍ ເອົາໄປກ່ອນໂລດເຈົ້າ ບໍ່ໄດ້ຕິດໂຕ. ເອົາລູກມາຄົນລະ 20 ພັນ ເອົາລູກ. ຂອບໃຈ. ໂດຍໆ ເອົາເກັບໄວ້ເດີ ດີເດີ. ພີ່ນ້ອງເອີຍເນາະ ຄັນວ່າມີງົວມີຄວາຍ ສ່ຳຊິກິນ ພີ່ນ້ອງເອີຍ ສ່ຳຊິຕຸ້ຍຊິພີ ເບິ່ງຫຍ້າເນາະ ເປັນປ່ຽງຢູ່. ປ້າ ໜ້າບ້ານຂອງທາງອາເຈືອງ ແຕ່ວ່າສ່ວນຫຼາຍນີ້ເຂົາເຈົ້ານີ້ ເບິດບ້ານນີ້ບໍ່ເຫັນມີງົວຄວາຍຈັກໂຕເລີຍພີ່ນ້ອງເນາະ ເຂົາເຈົ້າບໍ່ຄ່ອຍລ້ຽງກັນ ມີແຕ່ຕັດຖິ້ມຢ່າງດຽວເນາະພີ່ນ້ອງເນາະ. ເອົາເວົ້າມາແລ້ວກໍຊິຫຼາຍເລີຍພີ່ນ້ອງເນາະ ມີງົວຄວາຍນີ້ ໂອ້ ສະບາຍພີ່ນ້ອງ ຕຸ້ຍພີຍ້ອນໄດ້ນີ້ພີ່ນ້ອງເນາະ. ເອົາ ມື້ນີ້ຕັດພາບມາກະນີ້ແຫຼະພີ່ນ້ອງເນາະ ມາພົບມາເຈີກັນ ເວລາບ່າຍ 2 ໂມງເດີພີ່ນ້ອງເນາະ. ສະພາບອາກາດມື້ນີ້ແດດຮ້ອນເອົ້າ ຄືເກົ່າຄືເດີມມື້ນີ້ກັບພີ່ນ້ອງເນາະ. ແຕ່ວ່າເຮົາມຸມມອງໄປນີ້ເຫັນຢູ່ຂ້າງບັນໄດນີ້ຄືເຫັນກະເປົາລາຍ ກະເປົາລາຍແຊກ ຫຼືວ່າກະເປົາບັກຈ່ອຍພີ່ນ້ອງເອີຍເນາະ. ຖ້າໃຫ້ຮຽກຕາມນັ້ນແລ້ວກໍແມ່ນກະເປົາສາຍລຸ້ງ. ໃຜເດ້ມາເນາະ ຫຼືວ່າຊິໄປ ທາງອາເຈືອງ ທາງນ້ອງຮາງກໍໜ້າຈະມາແຕ່ວຽກງານນັ້ນແຫຼະພີ່ນ້ອງເນາະ. ເອົາ ດຽວຖາມພູດຄຸຍນຳກັນເນາະພີ່ນ້ອງເອີຍເນາະ. ເອົາ ນັ່ງກອດກົກໝາກລຳໄຍເລີຍພີ່ນ້ອງເນາະ. ຄັນວ່າສາວພອນຍັງວ່ານັ່ງກອດກົກເປົ້າ ເຈັບຄໍພີ່ນ້ອງເອີຍ ໄອ ໂອ້ຍ ໄອແທ້ໄອວ່າເນາະ. ກໍມາແຕ່ບ້ານນ້ອງນ້ຳເຜິ້ງພີ່ນ້ອງເນາະ ຊື້ແນວຢູ່ແນວກິນ ແລ້ວກໍພ້ອມເງິນປັດໄຈຈຳນວນໜຶ່ງເນາະ ມອບໃຫ້ທາງຄອບຄົວລາວ ເປັນເງິນທາງຜູ້ໃຫຍ່ໃຈບຸນທີ່ຮ່ວມສົມທົບຄ່າຮັກສາຜ່າຕັດຫັ້ນແຫຼະພີ່ນ້ອງເນາະ ກໍໄດ້ມອບໃຫ້ເສັດສິ້ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ກໍບໍ່ໄດ້ມີຈັກກີບນຳບໍ່ຊຽງໃນຕອນນີ້ເນາະພີ່ນ້ອງເນາະ. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ມື້ນີ້ກະເປັນວັນທີ 9 ແລ້ວພີ່ນ້ອງເນາະ ວັນທີ 9 ເມສາ ພຶດສະພາແລ້ວພີ່ນ້ອງເອີຍເນາະ. ຖືວ່າແປັບດຽວຊິເຄິ່ງເດືອນອີກແລ້ວພີ່ນ້ອງເອີຍເນາະ. ຍັງບໍ່ທັນໄດ້ເຮັດອີ່ຫຍັງຢູ່ພີ່ນ້ອງເອີຍ ວັນເວລານີ້ໄວຂະໜາດເລີຍ. ເອົາ ສຽງແຫບໆ ນີ້ເດີພີ່ນ້ອງເອີຍເນາະ. ມາເບິ່ງທາງນ້ອງເມສານ້ອຍກ່ອນເນາະ ເປັນຈັ່ງໃດເນາະ. ຫຼາຍຄູ່ຫຼາຍຄົນກະທັກຖາມເຂົ້າມາຫຼາຍພີ່ນ້ອງເນາະ ຫຼັງຈາກທີ່ທາງບໍ່ຊຽງລາວລົງຄລິບໄປຄລິບທີ່ແລ້ວກະເນາະ ກະກ່ຽວກັບບາງເທື່ອອາດຈະລູກ ແມ່ອາດຈະເອົາລູກອາບນ້ຳ ແລ້ວກະນ້ຳເຂົ້າຫູວ່າຊັ້ນເນາະ ກໍທຳໃຫ້ນ້ຳໜອງ ຫຼືວ່າເລືອດເນາະ ບາງເທື່ອອາດຈະເປັນມົດເປັນແມງ ຫັ້ນແຫຼະພີ່ນ້ອງເອີຍ. ກະ ແຕ່ວ່າບໍ່ຊຽງເບິ່ງນີ້ອາດຈະບໍ່ແມ່ນມົດກໍແມ່ນແມງ ແຕ່ວ່າຖ້າວ່ານ້ຳເຂົ້າຫູນີ້ມັນບໍ່ເລືອດອອກປານນັ້ນນະພີ່ນ້ອງເອີຍເນາະ. ຢ່າງໜ້ອຍມັນກໍຕ້ອງອັນນີ້ແຫຼະ ເພາະວ່າຄົນເຮົາໂຈມໄປໂຈມມາ ນ້ຳເລືອດ ນ້ຳໃນຫູນີ້ມັນກໍຕ້ອງໄຫຼອອກນະພີ່ນ້ອງເອີຍເນາະ. ເອົາ ກໍນັ້ນກະໃຫ້ທາງອາເຈືອງສ່ອງເບິ່ງແຫຼະພີ່ນ້ອງເອີຍ. ເປັນຈັ່ງໃດເບິ່ງແລ້ວບໍ່ເນາະ ເຈົ້າວ່າມີເຫັບເຫົ່າສ່ອງເຂົ້າໄປ ໂດນນອນຄໍລໍຢູ່ບໍ່ຈັກເນາະພີ່ນ້ອງເອີຍ. ເດັກນ້ອຍມັນເຈັບບໍ່ຄືຜູ້ໃຫຍ່ເດ້ພີ່ນ້ອງ ເດັກນ້ອຍມັນບໍ່ຮູ້ຫຍັງເນາະ ຜູ້ໃຫຍ່ເຈັບຍັງວ່າ ເອີ ເຈັບຄໍ ເຈັບໄອແບບຊີ້ເນາະ ມັນກໍຍັງຮູ້ໄດ້ພີ່ນ້ອງເອີຍ. ໄປເນາະ ເບິ່ງກ່ອນເນາະ ຄືຕຽມສຳພາລະຫຍັງຕ່າງໆແທ້ນີ້ ພາກັນໄປໃສນີ້ ຫຼືວ່າມີຄົນມາບໍ່ນີ້ເນາະ. ເປັນຈັ່ງໃດບາດນີ້ ຄືມີກະເປົາລາຍ? ຮະ? ຊິໄປຫຼືຊິເມືອ? ຊິເມືອຫຼືຊິໄປ? ໃຜນີ້? ເປົານ້ອງຊຽງ. ເປົານ້ອງຊຽງ. ເອົາ ກຳລັງກິນເຂົ້າ. ປ້ອນລະ. ປ້າ ແມ່ນຫຍັງ ຫົວເປັນຫຍັງອີກລະ? ລົມ. ເພື່ອຊິຍ່າງໄດ້ເນາະ. ເພື່ອຊິຍ່າງ ເພື່ອຊິແລ່ນໄດ້ ໝຸ່ນເບິດແຫຼະເນາະ ຕາຜາກເນາະ. ເອົາ ໃສ່ລູກ. ພາກັນກັບແລ້ວບໍ່? ໂດຍ ຮະ? ບໍ່ ຊິກັບແລ້ວ. ໂດຍ ໂດຍ ອ້າຍ ບາດນີ້ເປັນຈັ່ງໃດຄືກັບໄວແທ້? ຫື? ຮອດເຮືອນເລີຍ. ຄິດຮອດແດ່ບໍ່? ຄິດຮອດພໍ່ແມ່ ຄິດຮອດບ້ານແຫຼະ. ໂອ້ຍເນາະ ເອົາ ດຽວຈັ່ງອັນນີ້ເນາະ ຄືເຫັນກະປົງກະເປົາເນາະ ທາງນ້ອງໆເພິ່ນຊິເມືອແຫຼະ. ຄືວ່າວຽກງານເປັນຈັ່ງໃດນະ ຄືວ່າແລ້ວເບິດແລ້ວບໍ່? ໂດຍ ຄືຊິເມືອ. ຍັງແຕ່ຊັກເຂົ້າ. ເອົາ ເຫຼືອແຕ່ຊັກເຂົ້າ. ໂດຍ ປູກກ້ວຍແລ້ວ. ບັດນີ້ອັນວ່າ ພີ່ ລູກມານັ່ງພີ້ ຢ້ານຫຍັງເດຍແທ້ນີ້ບໍ່? ນັ່ງລົງກ່ອນ ນັ່ງລົງກ່ອນ. ເອົາປານໃດ? ຕຸກູ ຕຸກູ. ນີ້ໆ ນັ່ງນີ້ ລອງລົງນີ້ ພາກັນນັ່ງນີ້ລະ ນັ່ງກ່ອນ. ເອົາ ຈັກໜ້ອຍຈັ່ງອັນນີ້ ສີດາ ກູ ເມືອນຳກັນບ້ານດຽວກັນເລີຍບໍ່? ຜູ້ລະບ້ານ. ຄົນລະບ້ານບໍ່ຊະ? ໂດຍ. ເອົ້າ ນ້ຳຊຽງນີ້ຢູ່ບ້ານປາໄລ. ໂດຍ. ທາງນີ້ເດ້? ທາງນີ້ແວ່ໄປຊື່ເລີຍ ທາງບ້ານລາວ. ຂຶ້ນໄປອີກບໍ່? ໂດຍ. ອໍ ສະແດງວ່າບ້ານນ້ອງຊຽງນີ້ໃກ້ກວ່າ. ໂດຍ. ກັບບ້ານແລ້ວບາດນີ້ເນາະ. ໄດ້ຈັກມື້ແລ້ວເກາະມານີ້? ປະມານ 3 ອາທິດ. ຕັ້ງແຕ່ບົວລອບກ່ອນໜ້າພຸ້ນແຫຼະເນາະ. ໂດຍ. ກໍປົກກະຕິທາງນ້ອງໆເພິ່ນແຫຼະຊະເນາະ ມາແຕ່ເຫິງແຫຼະ. ຄິດຮອດແມ່ບໍ່ລູກ? ບໍ່ແນ່ນະຜູ້ນີ້ໄດ໋. ຖ້າແມ່ຄິດຮອດບ້ານແລ້ວເນາະ. ນີ້ກໍເລີຍກຳລັງຊິຕຽມເມືອສົ່ງນ້ອງເພິ່ນບໍ່ນີ້? ໂດຍ. ຈັກໂມງແລ້ວ? ບ່າຍ 2 ໂມງ. ກັບມາຈັກໂມງນີ້? ຈັກແຫຼະ ຢ້ານ ຄັນແລ່ນໄວກະກັບໄວຢູ່. ເຕັມທີ່ນີ້ຈັກຊົ່ວໂມງຈະໄປແຕ່ເກົ່າ? ໄປຮັບ ແຕ່ເກົ່າປະມານ 4 ຊົ່ວໂມງຫືປະ? ຫຶ? ສີ່ບໍ່ຄືສອງ? ປະມານສອງ. ລົ້ມໄດ້ຫະ ຕະກ້າເບົາ. ແຕ່ດຽວນີ້ໄວຢູ່ ເຂົາເຮັດທາງໃໝ່. ໄຄຢູ່ຊະເນາະ. ໂດຍ. ເຂົາເຈົ້າປັບປຸງແປງທາງໃໝ່ແຫຼະ ໄປມາສະດວກສະບາຍຢູ່ດອກເນາະ. ໂດຍ. ເນາະ ຄ່ອຍໄປຄ່ອຍເມືອ. ໂອ້ ເອົາເບິ່ງໄດ້ຫາຕະກ້າຫາ ມັນເບົາສຸກຈະເລີດໄປເລີຍນະ ເລີຍຕະຜາກປູອີກແລ້ວ. ໂອ້ ຢືນເກັ່ງໄດ້ແລ້ວດຽວນີ້ເນາະ ມ່ວນແລ້ວບັດນີ້. ໂອ້ ປານພະເອກແລ້ວບັດນີ້ ຄັກອີ່ຫຼີເນາະ. ເຂົ້າກໍຄືຜົງແທ້ ບໍ່ໄດ້ມາໜຶ້ງບໍ່? ເຂົ້າໄຮ່ແຫຼະ. ແຕ່ວ່າໜຶ້ງຢູ່ເນາະ. ໂດຍ. ຮູ້ສຶກວ່າມັນຢາກຄືຜົງໆຫັ້ນນະ. ເອົາ ໄດ້ຫຍັງລະເມືອ ມີຫຍັງແດ່ເມືອ? ບໍ່ໄດ້ມີຫຍັງເມືອຝາກພໍ່ແມ່ບໍ່? ບໍ່ມີຫຍັງ. ໄດ້ຫຍັງແດ່? ອັນນັ້ນກະເປົາຫຍັງຊະອັນນັ້ນນະ? ກະເປົາເຄື່ອງລະ. ກະເປົາເຄື່ອງເສື້ອຜ້າບໍ່? ມາເອົານ້ອງຊອຍເນາະ ອັນນັ້ນ ຖ້າບໍ່ມີນ້ອງໆເພິ່ນນີ້ກໍຍາກເດ້ເນາະ ເຈືອງເນາະ. ໂດຍ. ແຮງແລະວຽກບໍ່ແລ້ວຊ້ຳບໍ່ຈັກ ເຮັດຄົນດຽວນີ້ກໍໄດ້ຢູ່ ແຕ່ເມື່ອຍຫັ້ນແຫຼະເນາະ. ໂດຍ. ເປັນຈັ່ງໃດສະທາງນີ້ ອູ້ນະ ຍັງເຈັບຢູ່ບໍ່ຫູນະ ເຈືອງ? ຍັງເຈັບ. ຮະ? ເປັນຈັ່ງໃດກໍ ເຈົ້າສ່ອງເບິ່ງແລ້ວບໍ່ຫູ? ໂດຍ ແມງ ຈັກແມງຫຍັງເຂົ້າ. ຮະ? ແມງເຂົ້າ. ມີແມງບໍ່? ໂດຍ. ແມງບໍ່ ຄືເຫັບ? ແມງ. ເປັນແມງໄມ້ບໍ່? ໂດຍ. ອອກແລ້ວບໍ່? ຍັງຢູ່ໃນນັ້ນແຫຼະ. ເຮີ້ຍ ຄືບໍ່ໄປເອົາລູກ ພາໄປເອົານັ້ນນະ? ມັນຕາຍແລ້ວເດ້. ຕາຍກໍຕ້ອງເອົາອອກແລ້ວ ມັນມີເຊື້ອມັນ. ເອົາອອກແລ້ວມື້ນັ້ນ ມັນໄຫ້ ບໍ່ໄດ້ ອອກບໍ່ໄດ້. ບໍ່ ມັນຕ້ອງໄປຫາແພດພຸ້ນແລ້ວ ເວົ້າ ຈະໄປອອກຊົ່ວຫູເຈ້ຍລູກແຕກນີ້ຊວຍອີກເດ້. ໂດຍ. ໄປນີ້ນະ ນີ້ອຸ້ມໄປຄລີນິກນີ້ ເອົາແມງອອກຈາກຫູລູກໃຫ້ເຮົາແດ່ ເພິ່ນກໍເອົາອອກໂລດແລ້ວ. ໂດຍ. ບໍ່ເກີນ 2 ນາທີດອກ. ໂຕນີ້ກໍຍັງຢູ່ບໍ່ດຽວນີ້ນະ? ຍັງ. ຕາຍ ວ່າແລ້ວເນາະ. ນີ້ກໍຍັງຢູ່ເນາະ. ຍັງ. ວ່າແຮງກໍເຈັບເດ້ນີ້ເນາະ. ເຈົ້າສ່ອງເບິ່ງຢູ່ບໍ່ເຈືອງ? ໂດຍ ເຮົາສ່ອງກາງຄືນ. ແບບຍັງດຳຄລືຢູ່ເລີຍ? ໂດຍ ເຫັນຕາແມງຫັ້ນເລີຍ ເຫັນ. ເ ເປັນແມງໄມ້ເຮົານີ້ບໍ່? ໂດຍ. ບໍ່ແມ່ນເຫັບເນາະ? ໂດຍ ບໍ່ແມ່ນເຫັບ. ແຕ່ວ່າມັນຕາຍແລ້ວເນາະ? ໂດຍ. ຕາຍມັນກໍຕິດຄາຫູ ກໍຄືວ່ານັ້ນເນາະ. ຕື່ນລະ. ອໍ ແຕ່ວ່າຊິບໍ່ຄ່ອຍເຈັບປານໃດລະມັ້ງດຽວນີ້ເນາະ? ໂດຍ ຄາຍໆ ເພາະວ່າແຜກໍເລີ່ມຊິອັນນັ້ນແຫຼະເນາະ. ໂດຍ. ແຕ່ວ່າຢູ່ທີ່ວ່າແມງຢູ່ໃນຫູລູກຫັ້ນຕິ ຊິເຮັດແນວໃດ ມັນຊິອອກມາໄດ້ບໍ່ ຫຼືວ່າມັນອອກມາບໍ່ໄດ້ແລ້ວ ຕ້ອງໄປຫາແນວໃຫ້ແພດເພິ່ນຄີບອອກແລ້ວ. ໂດຍ. ຢ້ານ ຄັນໄດ້ບິດຫູລາວໄຫ້ຕະຫຼອດເລີຍ. ເຮົາຢາກເອົາອອກມື້ນັ້ນ ລາວໄຫ້ກ່ອນ ລາວເຈັບ. ບໍ່ ໄປຫາແພດເພິ່ນກໍໄດ້ ເພິ່ນມີວິທີ ເພິ່ນມີອັນນີ້ຢູ່. ໂດຍ. ຄຣີມຫັ້ນເດ້ ແນບບໍ່ພີ່ນ້ອງ ແນບໂຕນ້ອຍໆນະ ແນບນ້ອຍດຶງອອກມາເລີຍ. ຫຶ ເປັນຫຍັງ? ສຽງດັງແທ້. ໂອ້ຍ ວິ່ງຂ້າມຮົ້ວນີ້ບໍ່ທັນເດ້ເນາະ. ໂດຍ. ມີແຕ່ພານ້ອງໆເພິ່ນເມືອແລ້ວກໍເອົາລູກໄປເບິ່ງເຈືອງເດີ. ໂດຍ. ເອົາໃຫ້ພາໄປຫາເພິ່ນຄີບເອົາໃຫ້ ບອກເພິ່ນວ່າແມງເຂົ້າຫູລູກເຮົາ. ໂດຍ. ກໍແຄ່ນັ້ນແຫຼະ ຈັກເປັນແມງຫຍັງເຮົາບໍ່ຮູ້ນະ ໄປປະໄວ້ເລີຍນັ້ນ. ໂອ້ຍ ພໍແຮງແຫຼະ ບໍ່ໄດ້ຄືຜູ້ໃຫຍ່ເດ້. ກໍເອົາເງິນນັ້ນອ້າຍມອບໃຫ້ແຫຼະ ມື້ນັ້ນນະ ທີ່ວ່າມອບອັນຜູກແຂນເງິນແມ່ເພິ່ນນັ້ນແຫຼະເດີ. ໂດຍ. ເອົາພາລູກໄປ. ສະແດງວ່າໝ່ອງນອນນີ້ແມງຫຼາຍເດ້ນີ້. ໝ່ອງແມງ ໂດຍ ກາງຄືນຫຼາຍແມງ. ໂອ້ ໂອ້ ລະວັງເດ້ນີ້ເນາະ ແມງໄມ້ແມງຕອກ ເຂົ້າຫູຜູ້ໃຫຍ່ນະໄຄຢູ່ດອກ ບໍ່ເປັນຫຍັງ ຈັກວ່າມີເຈັບເນາະ ແຕ່ເດັກນ້ອຍຫັ້ນຕິ. ຫຍັງອັນນີ້ກໍໄດ້ເຮີ ບໍ່ ເບິ່ງແດ່ນີ້ເນາະ ລົ້ມເມື່ອວານນີ້ບໍ່? ໂອ້ຍ ເຮັດແບບຊີ້ແຫຼະ ພໍຈັ່ງວ່າຕະໝາກແຕກ ກໍລົ້ມມື້ນີ້ ບໍ່ ເປັນຈັ່ງໃດ ເປັນໄດນາຍ ເປັນຈັ່ງໃດ ຕື່ນແລ້ວບໍ່? ຕື່ນຍັງ? ຮັລໂຫຼ ກະມອດ ຮັລໂຫຼ. ນີ້ແມງມັນ ໂອ້ ແຕ່ວ່າວຽກທາງສວນກ້ວຍນີ້ກໍຮຽບຮ້ອຍແລ້ວເນາະ? ໂດຍ ແລ້ວແລ້ວ. ຮອດເດືອນ ໝົດເດືອນນີ້ແລ້ວກໍສັກເຂົ້າ ແມ່ວ່າ. ເບິດເດືອນນີ້ແມ່ນ ກະເຮັດຈັ່ງໃດ ໃຫ້ນ້ອງໆເພິ່ນມາອີກບໍ່? ຈັກແຫຼະ ຈັ່ງວ່າຕິ ຢ້ານລາວບໍ່ມາອີກບໍ່ຈັກ. ເອົາ ມາເບິ່ງຄຸມກັນໄດ້ຊະແບບນີ້ເນາະ. ໂດຍ. ໃຫ້ພະລັກແລ້ວນ້ອງ ນ້ອງພໍ່ແມ່ກໍໄປລຳເຂົ້າ ຍ່າງໄດ້ເດ້ ຫາລົງເບິ່ງຢູ່ ໃຫ້ເພິ່ນຍ່າງເບິ່ງຢູ່ ປະໄມ້ປະ ຍ່າງໄປຫາແມ່ ປະໄມ້ປະ ແຕ່ຮ້ອນ ຍ່າງ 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 ເອົ້າ ເອີຍ ບໍ່ໄດ້ແບບນີ້ ຢູ່ນຳພໍ່ ຍິງອະ ຍິ້ມເປີຍ ໆ ຍິງ ເອົາຊະເນາະ ຢ້ານວ່າມັນຊິຄ່ຳໄດ໋ເນາະ. ໂດຍ. ຊິພານ້ອງເພິ່ນເມືອ ຄ່ອຍໄປຄ່ອຍເມືອ. ແມ່ລົງຍ່າງໄປ ເອົາລົງຍ່າງໄປ ນີ້ໃດ ຄືແມ່ບໍ່ ຄືພໍ່ ດຽວໄປ ເອົາເນາະ ຫັ້ນແຫຼະ ພາກັນເມືອເນາະ. ໂດຍ. ມີແຕ່ນີ້ບໍ່? ມີແຕ່ເສື້ອລາວ. ໄປໃຫ້ຈູ ສະພາກັນເມືອເນາະ. ໂດຍ ຢ້ານຄ່ຳ ມັນຊິຄ່ຳຊິມືດ ເມືອປະໂລດພະລັກນະ ຂີ້ດື້. ໄປລະ ຈະເມືອ ເດີນທາງປອດໄພ. ໂອ້ຍ ເອົາໄປກ່ອນລົດເຈ້າ. ເອົາເງິນໃຫ້ນ້ອງໆເພິ່ນກ່ອນ ພໍໄດ້ຕິດໂຕ. ເອົາລູກມາຄົນລະ 20 ພັນ ເອົາລູກ. ຂອບໃຈ. ໂດຍໆ ເອົາເກັບໄວ້ເດີ ດີເດີ ຈັກໜ່ອຍມັນຊິເຫ່ຍ. ໂດຍ. ຢາກຫຍັງກໍຊື້ເອົາ. ໄປ ຄ່ອຍເມືອຄ່ອຍໄປ. ໂດຍ ສະບາຍດີ. ເອົາໄປພີ່ນ້ອງເອີຍເນາະ ເດີ. 2 ຊົ່ວໂມງ 3 ຊົ່ວໂມງພຸ້ນແຫຼະເພື່ອຮອດ. ເມືອປະແລ້ວເອີຍ ເຮັດແນວໃດບາດນີ້? ເມືອປະແລ້ວເອີຍ ເມືອປະແລ້ວ. ບໍ່ມ່ວນແລ້ວເຈົ້າບາດນີ້. ເອົາ ຈົກຕິບເຂົ້າລະບາດນີ້. ໂອ້ຍ ເຂົ້າກໍຄືຜົງແທ້ນີ້ບໍ່? ຜົງເຂົ້າ. ໂອ້ຍ ເຂົ້າໄຮ່ຊັ້ນບໍ່ອັນນີ້ນະເນາະ? ເຂົ້າໄຮ່. ໂອ້ ອັນເຂົ້າທີ່ວ່າເປັນກະສອບນັ້ນເບິດລະບໍ່? ໂດຍ. ເອົາເຮັດມື້ວານນີ້. ໂອ້ ມາກິນເກັ່ງແທ້ນີ້ເນາະ. ໂດຍ. ໂພດແທ້ນີ້ ເຂົ້າອີຫຼໍ້ກະບວຍໆນີ້ ໂພດແລງເບິ່ງ ຕຸ້ຍແຕ່ເພຢູ່ແບບນີ້. ໂຕ ເຈັບຫຼາຍເຕີບແລ້ວບໍ່? ພາກັນມາແຕ່ເຫິງບໍ່ສະນ້ອງ? ມາແຕ່ສວນ. ມາແຕ່ເຫິງ. ໃຫ້ລາວຫຼິ້ນໂລດແລ້ວ ໃຫ້ລາວຈົກໂລດ. ເອົາ ບາດນີ້ເສັດ. ຢາກຫຍັງ? ແລ່ນໂລດຮະ. ແມ່ນຫຍັງອັນນັ້ນນະ? ໜູ. ໜູ. ໂດຍ. ເອົາ ແລ່ນ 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 ມາຂໍໄດ້ມາ ມາລຸງຂໍແດ່ ມາຂໍ ຂໍແດ່ນະເຮີ້ຍ ຢາກນຳນີ້ ກິນຜູ້ດຽວ. ໂອ້ ມາ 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 ຂໍດີມືນີ້ ນີ້ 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 ມາ ບໍ່ໃຫ້ ມາ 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 ມາແມ່. ເຂົ້າກໍມີດໃຫຍ່ຊ້ຳເນາະ ເຂົ້າໄຮ່. ໂອ້ຍ ບໍ່ແຄ້ນບໍ່ນີ້? ແມງເຂົ້າຫູທາງນັ້ນເນາະ ພໍຈັ່ງວ່າເລືອດອອກ. ບໍ່ໄດ້ເປື່ອຍງ່າຍໆເດ້ ຫານພາ ບັດເອົາເຈືອງມາແລ້ວ ພາລູກໄປເດີນ້ອງຮັງເດີ. ອ້າຍ ລາວໄປ ລາວກໍ ລາວບໍ່ຢາກໄປ. ເອົ້າ ມັນກໍ ເພິ່ນວ່າບໍ່ຢາກໄປ ມັນກໍຈັກຊິເວົ້າແນວໃດແຫຼະເນາະ ບໍ່ຢາກພາລູກໄປກະ ເງິນ ເຮົາກໍບອກ ເງິນກໍເອົາມອບໃຫ້ແລ້ວ ແລ້ວກໍເອົາເງິນທີ່ອ້າຍຜູກແຂນລາວມື້ນັ້ນແລ້ວກໍໄປ ແຕ່ວ່າແພດເພິ່ນກໍບໍ່ປານໃດດອກ. ມື້ວານນີ້ ມື້ອື່ນ ມື້ອື່ນກໍມື້ຮືອີກ. ບາງເທື່ອເປັນໜັກມານີ້ຍາກເດ້ ຕ້ອງເອົາໃຈໃສ່ເດ້. ອ້າຍໃຫ້ຄຳແນະນຳຊີ້ເດ້ ບາງເທື່ອວ່າ ອັນ ອ້າຍກໍຊິພາໄປ ກໍຢ້ານວ່າອັນນັ້ນໂພດ ເພາະວ່າພໍ່ກັບແມ່ກໍວ່າງຢູ່ຫັ້ນນະ. ຄັນວ່າຄືເປັນໜັກທີ່ລໍ ຫຼືວ່າຈັ່ງໃດ ກໍແມ່ນ ແຕ່ວ່ານີ້ກໍພໍ່ແມ່ກໍຍັງພາໄປໄດ້ຢູ່ນະ ອ້າຍເລີຍແນະນຳໃຫ້ພາໄປ. ໄປໃສ່ລົດ ພາຂຶ້ນລົດຈັກກໍພານ້ອງເພິ່ນໄປນີ້ໃກ້ໆໜຶ່ງ. ເຈ້ຫູລາວຂາດນຳບໍ່ໄດ້ຍິນນະ. ກາງຄືນລາວໄຫ້. ໄຫ້ແລ້ວມັນເຈັບເພາະ ທ້ອງນີ້ກໍທາຢູ່ບໍ່ ບິກຫຍັງກາງຄ່ຳກາງຄືນ? ບໍ່ໄດ້ສຽບທ້ອງບໍ່? ໂດຍ. ໄຫ້ເຈັບ ເຈັບຫູ. ຍັງເຈັບຫູຫັ້ນແຫຼະ. ໂດຍ. ເຈັບຫູແຫຼະ ເພາະວ່າມັນເຈັບຫູແລ້ວມັນຢູ່ບໍ່ໄດ້ແຫຼະເດັກນ້ອຍ. ເຮົາບໍ່ໄດ້ນອນກາງຄືນ. ໂອ້ ແນວແລ້ວ. ໂດຍ ລາວນອນນະຈຶ່ງ ເຮົາໃຫ້ລາວໄປ ລາວບໍ່ໄປ. ຫຍັງມາໜັກໆເລີຍກໍຊິ ຜູ້ເປັນເມຍນີ້ແຫຼະ ເປັນແມ່ນີ້ແຫຼະເນາະ ຊິເມື່ອຍແດ່ ລູກນອນບໍ່ຫຼັບບໍ່ສະບາຍ ກໍລູກເຈັບຮ້ອງໄຫ້ຢູ່ ຊິນອນຢູ່ກໍເປັນ ຊິເປັນໄປໄດ້ບໍ່ຊັ້ນເນາະ? ມັນກໍບໍ່ໄດ້ແຫຼະເນາະ. ທາງນີ້ເດ້ສະ ອືດທ້ອງອືດຫຍັງເຊົາແລ້ວບໍ່? ບໍ່ເຊົາ ລາວນອນ ນອນສະບາຍແລ້ວທາງນີ້ເນາະ. ໂດຍ ເອົານົມປ່ຽວໄປໃຫ້ເພິ່ນກ່ອງໜຶ່ງກິນມື້ນັ້ນໂລດ ເຊົາມາເລີຍພີ່ນ້ອງ. ເປັນຈັ່ງໃດນີ້ ກິນເຂົ້າກໍຄືຊຶ້ງແທ້ ຕາລອຍແທ້. ເອີຍ ນີ້ ມາ ຂໍເດ້ນີ້ ຂໍນີ້ ນີ້ ເອົາມາ ໃຫ້ກິນແດ່ ນີ້ ບໍ່ໃຫ້ເດ້ພີ່ນ້ອງ. ໂອ້ ກິນເສີຍ. ປາກແດງດື້ ຊິຍ່າງໄລ່ຫຼາຍເຕີບຢູ່ແຫຼະເນາະ. ຮະ ຢ້ານຊ່ວງແລງໆພຸ້ນແຫຼະເນາະ ອາເຈືອງມາ ຄັນວ່າມາທັນຊ່ວງ 4 ໂມງກໍພາໄປເດີ ໄປຄີບອອກ. ອ້າຍກໍບອກແລ້ວໃຫ້ຄຳໄດ້ຊ່ຳນີ້ແຫຼະ ຄັນບໍ່ພາໄປກໍແລ້ວແຕ່ຊຸມເຈົ້າໄດ໋ນີ້ນະເດີ. ມັນລູກເຕົ້າເນາະ. ໂດຍ ເພາະວ່າພໍ່ແມ່ກໍຍັງພາໄປໄດ້ຢູ່ນະ ມັນກໍໄດ້ໃຫ້ແຄນໄປນຳ. ຄັນວ່າມັນໜັກດີລໍ ຈັ່ງວ່າອ້າຍຊິພາໄປ ແຕ່ວ່າອັນນີ້ມັນແຄ່ຊ່ຳນີ້ຊື່ນະ ຢູ່ຄລີນິກໃກ້ໆນີ້ ພາໄປໃຫ້ເຈືອງມາກະ ລາວກໍບໍ່ພາໄປຕັ້ງແຕ່ມື້ນັ້ນເນາະ. ໂດຍ ລາວກໍ ລາວບອກມື້ວ່າມື້ອື່ນອີກ ບອກວ່າມື້ອື່ນແລ້ວກໍມື້ ໂດຍ ໂອ້ຍເນາະ ເອົາໄປເລື້ອຍໆແບບນີ້ເນາະ ກໍນັ້ນແຫຼະພີ່ນ້ອງເອີຍ. ລາວຈະປູກກ້ວຍແລ້ວ ນີ້ກໍປູກກ້ວຍ. ເອົາ ແມ່ນລະ ຫາເອົາເສື້ອອັນໃດໃສ່ ຜ້າອ້ອມບໍ່ໃສ່ກໍຢ່າເນາະ. ມັນຊິໄດ້ນອນສະບາຍຈັກໜ້ອຍ. ເປັນຈັ່ງໃດບາດນີ້ເນາະ ເອື້ອຍເມືອປະແລ້ວເຫງົາແລ້ວບາດນີ້ເນາະ. ໄປ ລຸງກໍຊິໄປປະຄືກັນແລ້ວບາດນີ້ ໄປວຽກຕໍ່ອີກກ່ອນ ມັນຍັງຄ່ຳໄວຊ້ຳຊຸມື້ນີ້. ເອົາ ຫັ້ນແຫຼະເດີນ້ອງຮັງເດີ. ສະບາຍດີ. ໂດຍ ເອົາ ຫັ້ນແຫຼະ ດ້ວຍຄວາມເປັນຫ່ວງເປັນໃຍ ທາງອາເຈືອງມາກໍບອກເດີ. ພາໄປຫາໝໍກະຄີບອອກເນາະ. ໄປແລ້ວ ບາຍບາຍ ບາຍບາຍກ່ອນ ໄປເດີ. ກິນເຂົ້າເກັ່ງເນາະ ນີ້ກໍເນາະ. ໂດຍ ເກັ່ງ. ອໍ ໂຕລາວເລີ່ມຂີ້ລ້າຍແລ້ວ ຕົ້ມນັ້ນແຫຼະ. ມາກິນເຂົ້າຫຼາຍພີ່ນ້ອງເອີຍເນາະ. ແດດເນາະ ຊ່ວງນີ້ກໍໃສ່ໝວກແດ່ຈັກໜ້ອຍພີ່ນ້ອງເອີຍ. ບາດນີ້ເນາະ ມາຖ່າຍຄລິບກະມາກອດຢູ່ຂ້າງກົກໝາກລຳໄຍອີກຄືເກົ່າເນາະພີ່ນ້ອງເນາະ ຢູ່ໜ້າບ້ານຂອງທາງນ້ອງຮັງເນາະພີ່ນ້ອງເນາະ. ເອົາ ກ່ອນອື່ນກະນີ້ແຫຼະພີ່ນ້ອງເນາະ ທາງບໍ່ຊຽງກະແນະນຳບອກ ຮູ້ສາເຫດຈັ່ງໃດກະບອກທາງຄອບຄົວເພິ່ນນັ້ນແຫຼະພີ່ນ້ອງ. ທາງນ້ອງຮັງອາເຈືອງ ຮູ້ແລ້ວວ່າທາງແມງໄມ້ເຂົ້າຫູລູກ ແລ້ວກະຄັນວ່າຍັງບໍ່ພາໄປນີ້ກະ ໂອ້ ຈັກຊິແນວໃດແຫຼະພີ່ນ້ອງເນາະ. ກະສຸດແລ້ວລະພີ່ນ້ອງເນາະ. ເພາະວ່າໜຶ່ງມານີ້ກະພໍ່ແມ່ກະຍັງພາພໍໄປໄດ້ຢູ່ ຖ້າວ່າໜັກໄດ້ລໍ ທາງບໍ່ຊຽງກະຊິພາໄປຢູ່ພີ່ນ້ອງ. ແຕ່ວ່ານີ້ກະມັນພໍໄດ້ຢູ່ຫັ້ນນະພີ່ນ້ອງ ເອົາງ່າຍໆຊະເນາະ. ເພິ່ນວ່າດ້ວຍຄວາມເປັນຫ່ວງເປັນລູກເປັນໃຍ ທັງລູກເຕົ້າເນາະພີ່ນ້ອງເນາະ. ໄປຫັ້ນແຫຼະເນາະ ຈັ່ງໃດກະດຽວຈັ່ງມາຢ້ຽມມາຢາມໃໝ່ເນາະ. ມື້ນີ້ລາໄປກ່ອນເດີພີ່ນ້ອງເດີເນາະ ດຽວຈັ່ງມາຢ້ຽມຢາມຖາມຂ່າວໃໝ່ເນາະພີ່ນ້ອງເນາະ. ບາຍບາຍພີ່ນ້ອງເນາະ ສະບາຍດີເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນພີ່ນ້ອງເນາະ.